ທຸງລາວ ແລ້ວກໍທຸງໄທຢູ່ແບບນີ້ເນາະທຸກຄົນເນາະ. ເພິ່ນຂຽນວ່າໂຄງການກໍ່ສ້າງທາງເລກ 11 ເນາະ ເປັນເສັ້ນທາງທີ່ປະເທດໄທສ້າງໃຫ້ເຊື່ອມຕໍ່ລະຫວ່າງປະເທດໄທກັບປະເທດລາວ ໃຫ້ມີການຮ່ວມມືພັດທະນາເສດຖະກິດກັນເນາະທຸກຄົນເນາະ. ກໍ ເພື່ອການຂົນສົ່ງສະດວກສະບາຍຂຶ້ນ. ວ່າເສັ້ນນີ້ງາມເນາະ ແຕ່ວ່າຕ້ອງໄດ້ຂຶ້ນພູ. ໂອ້ ເຈີ ດູແລ້ວຕອນລູກສາວພວກລູກຕົວນີ້ວະ ເຈີພໍ່ເພິ່ນມາເປັນເຂີຍຢູ່ນີ້ຕິເນາະ. ລະຫວ່າງທີ່ເດີນທາງກັບ ເກີດອະໄລຂຶ້ນກັບພວກເຮົາ ທຳເອົານ້ອງລີ້ເຖິງກັບຮ້ອງໄຫ້ໜັກເລີຍທີດຽວ. ສະບາຍດີ ສະບາຍດີກັນເບິດທຸກຄົນເດີເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງແຝດບອມຢູ່ເດີທຸກຄົນ. ຕອນນີ້ເຮົາກໍຄືຊິພາກັນເດີນທາງກັບນະຄອນຫຼວງວຽງຈັນແລ້ວເນາະ ຫຼັງຈາກທີ່ເຮົາໄດ້ຂ້າມດ່ານມາເນາະພີ່ນ້ອງເນາະ. ກໍຄືເຮົາຂ້າມດ່ານມາປະມານ 10 ໂມງເລີຍເນາະທຸກຄົນເນາະ ຮອດດ່ານທາງຝັ່ງລາວ. ແລ້ວຕອນນີ້ກໍເປັນເວລາ 1 ໂມງແລ້ວທຸກຄົນ ຍັງບໍ່ທັນໄດ້ວິດສາລະຄາມປານນີ້ເນາະທຸກຄົນ ເນື່ອງຈາກວ່າລົດນ້ອງລີ້ຫັ້ນມີບັນຫາ. ດຽວທຸກຄົນໄປເບິ່ງທີ່ຊ່ອງນ້ອງລີ້ໄດ້ເດີເນາະ. ຕອນແລກກໍຄືເປັນແຄ່ນ້ຳມັນ ນ້ຳ ນ້ຳເມິດ ນ້ຳໝໍ້ແຫ້ງ ບໍ່ ນ້ຳແຫ້ງ ນ້ຳໝໍ້ແຫ້ງ. ຫຼັງຈາກນັ້ນກໍຄືຂີ່ໄປໄດ້ໜ້ອຍດຽວໜຶ່ງທຸກຄົນ ບໍ່ທັນຮອດຫຼັກ ຍັງບໍ່ຮອດຫຼັກ ແລ້ວກໍຕາຍເນາະທຸກຄົນເນາະ. ແລ້ວກໍໄດ້ໄປເອົາກັບຄືນໄປໃຫ້ຊ່າງເພິ່ນມາແປງອີກເທື່ອໜຶ່ງ ເພິ່ນວ່າຫົວທຽນຫັກຄາລົດຫັ້ນອີກວ່າຊັ້ນ. ໂອ້ຍ ແລ້ວຕອນນີ້ ຂັບມາໄດ້ປະມານ 10 ປາຍກິໂລນີ້ແຫຼະ ພັດຂຶ້ນຂີດແດງອີກວ່າລົດຫັ້ນມີບັນຫາອີກວ່າຊັ້ນ ແບບໝໍ້ນ້ຳແຫ້ງອີກວ່າຊັ້ນ. ລະນ້ອງລີ້ຫັ້ນກໍໄປແປງອີກເນາະທຸກຄົນເນາະ. ບໍ່ຮູ້ວ່າມື້ນີ້ເຮົາຊິໄດ້ກັບຮອດວຽງຈັນຈັກໂມງເນາະ. ລະຫວ່າງທາງທີ່ເຮົາຂີ່ລົດມາທຸກຄົນ ເຮົາກໍມາເຫັນນີ້ ມາເຫັນເພິ່ນຕັ້ງຫຼັກອັນນີ້ໄວ້ຈັ່ງຊີ້ເນາະທຸກຄົນເນາະ. ເຊິ່ງມີທຸງໄທ ມີທຸງລາວ ແລ້ວກໍທຸງໄທຢູ່ແບບນີ້ເນາະທຸກຄົນເນາະ. ເພິ່ນຂຽນວ່າໂຄງການກໍ່ສ້າງທາງເລກ 11 ເນາະ ນ້ຳຊັງ ຊະນະຄາມ ຄົກເຂົ້າດໍ ໂດຍການສະໜັບສະໜູນດ້ານການເງິນຈາກສຳນັກງານຮ່ວມມືພັດທະນາເສດຖະກິດກັບປະເທດເພື່ອນບ້ານເນາະ ແຫ່ງລາຊະອານາຈັກປະເທດໄທເນາະທຸກຄົນເນາະ. ສົມພໍອັນ ຫຼັງຈາກທີ່ເຮົາຂີ່ລົດມາແຕ່ອັນພຸ້ນຫັ້ນນະທຸກຄົນ ແຕ່ອັນວຽງຈັນ ນະຄອນຫຼວງມາຫັ້ນນະ ແລ້ວນ້ອງແຝດກໍຮູ້ສຶກວ່າເສັ້ນທາງນີ້ຄືວ່າລຽບນຽນແທ້ ມັນເປັນຈັ່ງໃດກັນເນາະ ອັນ ຄືດີໆແທ້ເນາະ. ແມ່ນ ຄືແບບດີແຮງຫັ້ນນະ. ເຫັນເຂົາເຈົ້າຣີວິວຊ່ວງໜຶ່ງວ່າເສັ້ນທາງເປັນເສັ້ນທາງແດງລະ ແລ້ວມາກັບມາຣີວິວອີກເທື່ອໜຶ່ງເປັນເສັ້ນທາງຢາງ ສາມາດຂັບຂີ່ໄປງ່າຍມາງ່າຍແລ້ວ ເພິ່ນກໍເວົ້າຊີ້ເນາະ. ແມ່ນ ແລ້ວເຮົາກໍມາຕາມຣີວິວ ກໍແບບທາງທີ່ເຮົາເຫັນຫັ້ນນະທຸກຄົນ ກໍຄືແບບ ປ້າ ງາມອີ່ຫຼີເດ້ເນາະບອມເນາະ. ມາປະທະເຊິ່ງກັບວິວອີກ ແລ້ວກໍທາງອີກຈັ່ງຊີ້ນະທຸກຄົນ ແບບມັນລຽນໄປເລີຍ. ເຮົາວ່າມັນຄືດີແທ້ ປານເສັ້ນທາງແບບກັບບ້ານເຮົາ ໂຕອັນທີ່ຢູ່ທ່າພະບາດຫັ້ນນະ ໄດ້ເຄິ່ງໜຶ່ງຫັ້ນນະ. ອັນນັ້ນກໍເສັ້ນທາງທີ່ ນະ 13 ໃຕ້ບໍ່ 13 ໃຕ້ເນາະ 13 ໃຕ້ແຫຼະທຸກຄົນ. ແມ່ນເສັ້ນທາງທີ່ປະເທດໄທສ້າງຄືກັນຫັ້ນແຫຼະ. ເຮົາວ່າຄືກັນແທ້ ເສັ້ນທາງງາມຄືກັນເລີຍວ່າຊີ້ນະທຸກຄົນ. ແລ້ວບັດນີ້ເຮົາກໍໄດ້ມາເຊາະຂໍ້ມູນ ແລ້ວເພິ່ນກໍວ່າ ເສັ້ນທາງເສັ້ນນີ້ຂອງສາລະຄາມ ຫຼື ນ້ຳຊັງ ຫຼື ປະມານນີ້ຫັ້ນນະທຸກຄົນ ເປັນເສັ້ນທາງທີ່ປະເທດໄທສ້າງໃຫ້ເຊື່ອມຕໍ່ລະຫວ່າງປະເທດໄທກັບປະເທດລາວ ໃຫ້ມີການຮ່ວມມືພັດທະນາເສດຖະກິດກັນເນາະທຸກຄົນເນາະ. ກໍ ອໍ ເພື່ອການຂົນສົ່ງສະດວກສະບາຍຂຶ້ນ. ແລ້ວເຮົາກໍ ອໍ ສົມພໍແບບນ້ອງແຝດນະທຸກຄົນ ບໍ່ເຄີຍຂັບລົດມາໄກປານນີ້ຈັກເທື່ອໃດ. ແມ່ນ ອັນນີ້ຫັ້ນນະ ໄກຕັ້ງວ່າ ໄກແບບໄກແຮງທຸກຄົນ 100 ກວ່າກິໂລພຸ້ນນະ 170 80 ກິໂລ ຖ້າ ແມ່ນ ໄປກັບກໍ 200 300 ພຸ້ນແຫຼະ 300 ພຸ້ນນະທຸກຄົນ. ແລ້ວແບບໃຊ້ເວລາໃນການມາຫັ້ນນະ ປະມານ ຄັນວ່າເຮົາບໍ່ ລົດບໍ່ມີບັນຫາ ບໍ່ຈອດແວ່ນັ້ນແວ່ນີ້ ກໍປະມານ 3 ຊົ່ວໂມງໄດ້ເນາະທຸກຄົນເນາະ ຮອດ. ແຕ່ວ່າຕອນມາເຮົາກໍຈອດຫຼາຍຢ່າງແຮງຫັ້ນນະ ແລ້ວປະມານ 5 ຊົ່ວໂມງເຮົາມາຮອດ ຈອດແວະແດ່ ແລ້ວກໍຈອດຫຼົງທາງແດ່ຈັ່ງຊີ້ນະ. ແລ້ວເຮົາກໍຍັງວ່າ ອັນ ມາຖາມກັນວ່າເສັ້ນທາງນີ້ແມ່ນເສັ້ນທາງຜູ້ໃດສ້າງໃຫ້ ກໍຄືຈຶ່ງມາຮູ້ວ່າ ເສັ້ນທາງນີ້ແມ່ນປະເທດໄທສ້າງໃຫ້ເນາະ. ດຽວຊິໄປນີ້ຊິກັບໄປຣີວິວໃຫ້ທຸກຄົນໄດ້ເບິ່ງແບບຊັດໆນຳກັນເນາະ ເພາະວ່າຕອນມາເຮົາກໍແບບບໍ່ໄດ້ຖ່າຍຫຼາຍນະ ແບບຕອນເມືອເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ. ອັນນີ້ເປັນສາມແຍກປາກລາຍກັບຊະນະຄາມເນາະ. ແມ່ນ ໄປທາງພຸ້ນແມ່ນໄຊຍະບູລີເນາະ ໄປທາງພຸ້ນນະ ປາກລາຍ ປາກລາຍໄປໄຊຍະບູລີ. ລ້ຽວຂວາເບື້ອງນ້ອງຢູ່ນີ້ກໍເປັນໄປທາງຊະນະຄາມ. ແມ່ນ ແຕ່ວ່າໄປທາງນັ້ນແມ່ນທາງ ບໍ່ໄດ້ເບິ່ງປ້າຍ ແຕ່ວ່າມັນມີປ້າຍຢູ່ຫັ້ນຢູ່ ຍັງບໍ່ໄດ້ອ່ານ. ໂອເຄເນາະທຸກຄົນ ດຽວເຮົາກະ ຕອນນີ້ກະຊິເປັນ 1 ໂມງປາຍ ຊິເຂົ້າ 2 ໂມງແລ້ວ. ນ້ອງລີ້ຫັ້ນຍັງໄປແປງລົດເລີຍ ນ້ອງບອມ ນ້ອງວິວຫັ້ນນະ ຊິເຊາະກິນເຂົ້າຢູ່ແຖວນີ້ກ່ອນ ແລ້ວມາເບິ່ງກັນວ່າຈັກໂມງເຮົາຊິຮອດວຽງຈັນເນາະ. ແລ້ວກະຊິມາຣີວິວເສັ້ນທາງ ການກັບນະຄອນຫຼວງວຽງຈັນໃຫ້ເບິ່ງເນາະ ວ່າເສັ້ນທາງເປັນຈັ່ງໃດ ຄືງາມສົມກັບນ້ອງບອມນ້ອງຢູເວົ້າແທ້ບໍ່ທຸກຄົນ. ຖ້າຢາກໃຫ້ທຸກຄົນໄດ້ມາລອງເນາະ ຖ້າມາທຸກຄົນອາດຈະສຳຜັດໄດ້ເນາະວ່າເປັນຈັ່ງໃດເນາະ. ຄົນ ຕອນນີ້ເຮົາກໍມາແວ່ຊື້ມະຂາມເນາະ ກ່ອນຊິໄປກິນເຂົ້າ ມາແວ່ຊື້ມະຂາມນຳແມ່ຄ້າຄົນງາມເນາະ ອຸດໜູນເພິ່ນ. ແລ້ວເຮົາກໍເລີຍຖາມເພິ່ນວ່າຢູ່ນີ້ກໍຮັບເປັນເງິນບາດບໍ່ ກໍຄືເພິ່ນຕອບວ່າຮັບເນາະທຸກຄົນ ຄືມະຂາມ ໂລ 70 ໂລ 70 ເຄິ່ງໂລນີ້ 35 35 ພັນ 35 ພັນ 50 ບາດເນາະ 50 ບາດເປັນເງິນບາດ ແລ້ວເພິ່ນຮັບເປັນເງິນບາດອີກເດ້ທຸກຄົນ ແລ້ວເຮົາກໍເລີຍຊິເອົາເງິນບາດຈ່າຍເດ້ເນາະ. ມີແຕ່ເບີລະ 100 ຫັ້ນແຫຼະ ເບີລະ 1000 ກໍບໍ່ມີລະ ກ້ຽງຕູ້ໝົດລະ. ໂອ້ ຍັງເຫຼືອແຕ່ 40 ບາດ 40 ບາດກໍເອົາວ່າ ຂ້ອຍວ່າ. ຢູ່ນີ້ຈ່າຍເງິນບາດເປັນປົກກະຕິເລີຍຫວາ? ແມ່ນ. ອໍ ມີແຕ່ທາງນີ້ມັນບໍ່ຄ່ອຍໄດ້ເງິນບາດ ເພາະວ່າເຂົາເຈົ້າທ່ຽວທາງ. ໃຊ້ຈ່າຍແບບເລື່ອງປົກກະຕິເລີຍເນາະ. ຢູ່ບ້ານນີ້ເຂົາເຈົ້າໃຊ້ເງິນບາດໝົດເລີຍ. ໂອເຄ ໄປ ໂອເຄ ດຽວຊິໄປຊອກກິນເຂົ້າກ່ອນເນາະ. ຂອບໃຈເດີ. ໄປຊື່ແມ່ນໄປປາກລາຍ ໄປອັນລ້ຽວຂວານີ້ນະ ແລ້ວແມ່ນໄປເມືອງແມດ ລ້ຽວຊ້າຍໄປສາລະຄາມ. ອໍ ໄປ ເຮົາຢາກໄປກິນເຂົ້າ ບໍ່ແມ່ນໄປຊິເດີໄດ໋. ແລ້ວກໍຊິໄປຫານ້ອງເລ່ ຕອນນີ້ຄືຕອນແລກເພິ່ນອັນດຽວກໍສ້ອມແປງລົດຢູ່ຮ້ານໃກ້ໆນີ້ທຸກຄົນ ແລ້ວບັດນີ້ບໍ່ເຫັນເພິ່ນຫັ້ນນະ ບໍ່ເຫັນເພິ່ນ ເປັນນຳແບບເພິ່ນໄປທາງໃດບໍ່ ແລ້ວເຮົາກໍເລີຍວ່າຊິຂີ່ລົດເລາະເຊາະເພິ່ນເບິ່ງກ່ອນ. ທຸກຄົນ ຕອນນີ້ເຮົາກໍພາກັນມາກິນເຂົ້າປຽກແລ້ວເນາະທຸກຄົນເນາະ. ຕອນແລກເຊາະຫາກັນບໍ່ເຫັນ ແລ້ວເຮົາກໍບໍ່ເຫັນນ້ອງລີ້. ຕອນແລກນ້ອງລີ້ໄປຢູ່ອັນສ້ອມແປງຢູ່ຮ້ານນີ້ ແຕ່ວ່ານ້ຳບໍ່ມີວ່າຊັ້ນ ນ້ຳອັນທີ່ຊິຊື້ລົດນະບໍ່ມີ. ແລ້ວນ້ອງລີ້ລະຍ້າຍມາພີ້ ແລ້ວບໍ່ບອກກັນ ບັດນີ້ນະ ເຊາະນ້ອງເຟດກໍເຊາະນ້ອງລີ້ຢູ່ນັ້ນ ແຊັດຫາຢູ່ເຟດ ແລ້ວຈຶ່ງກັບມາເບິ່ງວ່າມັນແຊັດຫານະ ແລ້ວນ້ອງລີ້ກໍບໍ່ເຫັນນ້ອງແຟດ ວ່ານ້ອງແຟດນີ້ເມືອປະນ້ອງລີ້ ຢ້ານເມືອປະ ໂອ້ ສອງຄົນນີ້ເມືອປະ ຊິເຮັດແນວໃດເນາະ ຄິດຢູ່ໃນໃຈ ນອນຢູ່ພີ້ເອີຍ ກະຊິໄດ້ນອນແທ້ ແລ້ວມື້ອື່ນກະຈຶ່ງຊິໄດ້ ຖ້າສົມມຸດສູ່ເມືອປະແທ້ຫັ້ນນະ ກະຊິ ບໍ່ປະ ມານຳກັນ ກະບໍ່ວ່າຊິເມືອປະກັນ ສົມມຸດຈັ່ງວ່າ ຖ້າສູ່ເມືອປະຫັ້ນນະ ກະຊິບໍ່ເມືອເອງ ກະຊິ ຄັນມຶງບອກ ຄັນມຶງບອກກູວ່າເມືອກ່ອນເລີຍ ຊິກູກະຊິເມືອກ່ອນ ອັນນີ້ວ່າອັນກູໄປແປງລົດກ່ອນເດີວ່າຊີ້ ກະຊິບໍ່ເມືອ ເພາະເຮົາມານຳກັນນີ້ກະຕ້ອງໄດ້ເມືອນຳກັນ ບໍ່ເອົາ ບາງເທື່ອມັນຕິດທຸລະຢູ່ທາງນີ້ ເຮົາກະຊິເມືອກ່ອນຫັ້ນແຫຼະ ມີແຕ່ນັດຜູ້ບ່າວຫັ້ນແຫຼະ ຕິດທຸລະ ແລ້ວບໍ່ຢາກ ອັນນີ້ມຶງວ່າມຶງຊິໄປແປງລົດເດ້ ຈຸກູກະຖ້າ ແນວຖ້າກັນມາຮອດພີ້ລະຊິເມືອປະກັນຢູ່. ເວົ້າແລ້ວກະສະໝັກໂລດ ເວົ້າເລື່ອງຜູ້ບ່າວ. ປະເດັນມັນທຸກຄົນ ຕອນນີ້ກໍຄືມາແວ່ກິນເຂົ້າ ແລ້ວກໍນ້ອງລີ້ໄປແປງລົດນ້ອງລີ້ ກໍຄືລົດຂອງນ້ອງລີ້ຫັ້ນ ໝໍ້ນ້ຳແຫ້ງຄືເກົ່າອີກແລ້ວເນາະ ກໍຄືໄປແປງແລ້ວບັດນີ້ມັນເປ້ຊຸດສອງ ໄປໃສ່ນ້ຳໝໍ້ນ້ຳ ແລ້ວກໍໄດ້ ແລ້ວບັດນີ້ຂີ່ລົດໄປປະມານບໍ່ຮອດຫຼັກນີ້ແຫຼະ ບໍ່ຮອດ 1 ກິໂລຫັ້ນນະ ແລ້ວກໍລົດເປັນອີກ ໃຫ້ກັບຄືນໄປແປງອີກ ແລ້ວກໍເປັນມາຮອດພີ້ ບໍ່ທັນຮອດ 10 ຫຼັກຊ້ຳບໍ່ເນາະ ແຕ່ນັ້ນມາຮອດພີ້ ຮອດແທ້ ຮອດຢູ່ເນາະ 21 ບາງເທື່ອກໍຊິຮອດ ບໍ່ຮອດ 21 ປະມານ 17 ເບິ່ງປາຍນີ້ໄປຮອດສາລະຄາມນະ. ເຮົາເບິ່ງຢູ່ Google Map 21 ເດ້ ກະຄັນນັບຈາກອັນຮ້ານແປງຫັ້ນກະຄືຊິແມ່ນປະມານນັ້ນແຫຼະ ເພາະວ່າອອກຈາກຫັ້ນມັນກະ 2 ກິໂລປາຍ ປະມານນີ້ເນາະ. ແລ້ວບັດນີ້ເອົາໄປແປງຄືນ ພັດມາຮອດພີ້ ພັດມາໃຫ້ຊ່າງເພິ່ນເບິ່ງຄືນ ກໍຄືໝໍ້ນ້ຳແຫ້ງອີກລະທຸກຄົນ. ແມ່ນ ໂອ້ຍ ມີແຕ່ໂຊກເນາະ ໂຊກຫຼາຍ. ໄປເບິ່ງໄດ້ທີ່ຊ່ອງນ້ອງລີ້ທຸກຄົນ ວ່ານ້ອງລີ້ອັນປະສົບໄພອັນໃດແດ່ ຄືແບບຕອນມາກໍວ່າໂຫດລະ ຕອນເມືອນີ້ແຮງໂຫດກ່ອນອີກທຸກຄົນເອີຍ. ຝາກໄປເບິ່ງຊ່ອງນ້ອງລີ້ໄດ້ ຊີ້ນກິນຫົວເອົາມາ ລືມບອກ ຍາຍ. ໂອເຄທຸກຄົນ ດຽວເຮົາກໍຊິຂໍກິນເຂົ້າປຽກກ່ອນເນາະ ແລ້ວກໍຊິພາກັນອອກເດີນທາງກັບເມືອບັດນີ້ເນາະ. ບໍ່ ບໍ່ມັກເລືອດປານໃດ. ອຸ້ຍ ເກັບໃສ່ບໍ່ຕິ? ບໍ່ຄ່ອຍຊຸ່ມຊາມປານໃດ. ບໍ່ໄດ້ຫິ້ວເຂົ້າປານໃດເດ້. ນະຄອນຫຼວງວຽງຈັນອີກ 124 ກິໂລແມັດ ໄປລຸຍກັນຕໍ່. ອັນນີ້ກໍເພິ່ນໄປທ່ຽວມາໄດ້ນີ້ເນາະ. ເຂົ້າໄປທ່ຽວ ກໍວ່າເຂົ້າໄປທ່ຽວ. ຕອນນີ້ກໍຄືຮີບເລັ່ງໄປບອກນ້ອງລີ້ເນາະ ເພາະວ່າລົດນ້ອງລີ້ຫັ້ນນະທຸກຄົນ ທາງຫຼັງຫັ້ນນະ ຄວັນອອກ ເອົາແຮເອົາວ່າ ຕອນຊິຂຶ້ນພູຫັ້ນນະ ແລ້ວບີບ ພີ່ນ້ອງ ສາວເມືອງໝື່ນຍິນດີຕ້ອນຮັບວ່າຊັ້ນ. ປ້າ ແບບຮອດແຕ່ລະປ້າຍເຮົາລະຖ່າຍຮູບ. ພວກນັ້ນຂັບລົດໄປເນາະ ເຂົ້າໄປຮອດພຸ້ນລະນະ. ເອີ ແວ່ຫວາ ຫຼືວ່າເບິ່ງ ໄປເລີຍຫວາ? ມັນຖາມວ່າໄປເລີຍຫວາ ມຶງວ່າອຶ ຍົກຫົວ. ໄດ້ຍິນວ່າແວ່ຫວາ ໄປເລີຍຫວາ ອຶ ແວ່ຫວາ ອຶ. ແວ່ໜ້ອຍໜຶ່ງ ແວ່ໜ້ອຍໜຶ່ງ. ຂຶ້ນໄປເທິງຫວາ? ເອີ ເບິ່ງຕິບໍ່. ອຸ້ຍ ຜູ້ໃດຊິຂຶ້ນ ເດ້ບໍ່ ຂຶ້ນເທິງ. ຂຶ້ນໄປເຂົາກໍເຮີອັນນັ້ນ ເປັນເດີ ສີແດງ. ມັນເປັນຈັ່ງໃດເບິ່ງ? ນີ້ ມັນບໍ່ແມ່ນລະ. ເອີ ມັນແດງຄືວ່າ ມີແຕ່ຈຳໃຈຂີ່ໄປຊັ້ນແຫຼະ ມັນບໍ່ມີທາງເລືອກລະ ເນາະ. ປ່ຽນນ້ຳມັນ ປ່ຽນກໍປ່ຽນລະ ສອງເທື່ອລະ ຈຳເປັນໄປເບິ່ງວິວແລ້ວກະກັບ. ທຸກຄົນ ຕອນນີ້ເຮົາກໍຄືພາກັນມາແວ່ບ່ອນຈຸດຊົມວິວ ເພິ່ນວ່າອັນນີ້ມາເປັນຈຸດຊົມວິວທີ່ແບບສູງທີ່ສຸດ ແລ້ວເຮົາຫຼຽວລົງໄປເບິ່ງດ້ານລຸ່ມໄດ້ຫັ້ນນະ. ແລ້ວເຮົາກໍຕ້ອງຮີບອັນເບິ່ງ ແລ້ວກໍຮີບພາກັນລົງເມືອ ເນື່ອງຈາກວ່າລົດນ້ອງລີຫັ້ນນະ ເຮົາຢ້ານສ່ຽງກາງທາງ. ເບິ່ງວິວແມ ເບິ່ງວິວກໍບໍ່ງາມ. ຕຸ້ຍ ຢາກຂັບໄປນີ້ໄປພາ ເອີ ພາໄປນີ້ເລີຍເນາະ. ຈັ່ງໄຫວ ຫັ້ນແຫຼະ ເບິ່ງແມ ອັນນີ້ຖະໜົນນີ້ເຮົາມານະ ຊື້ເຮລິຄອບເຕີໄປເລີຍເນາະ. ໂອ້ ຢູ່ ອັນຮູ້ບໍ່ວ່າແມ່ນບ່ອນໃດ? ບ່ອນອັນເຂົາເຈົ້າຈົກອັນລິມສະຫັ້ນເດ້. ເອີ ບ່ອນເຮົາລົງໄປຫັ້ນເດ້ ລົງໄປແປງລົດຫັ້ນເດ້ ແລ້ວເຮົາອ່ຽວນັ້ນແຫຼະ ແລ້ວກໍວ່າປານດຽວຊິຮອດ ຊິຮອດ ພີ້ເນາະ ໂອ່ງໄປເນາະ. ໂອ່ງບັກຫຼາຍ ຄັນຊິພາໄປນີ້ມັນບໍ່ມີຜ້າເດ້ ເຂົາເຈົ້າເຮັດທາງ ເຮັດຜ້າ ເຮັດປູເຮັດຜ້າ. ໄປ ໄປ ເບິ່ງສ່ຳນີ້ແຫຼະ ບໍ່ມີໝອກ ບໍ່ມີອັນໃດເດ້. ໄປ ຊິພາກັນກັບອີກແລ້ວທຸກຄົນ. ຮີບເລັ່ງເວລາຕອນນີ້ກໍ 3 ໂມງລະ 2 ໂມງຍ່າງ 3 ໂມງລະ. ຂະໜາດວ່າເຮົາອອກມາແຕ່ 8 ໂມງເດ້ ມື້ອັນເຮົາມາຫັ້ນນະ ກໍຍັງຮອດພຸ້ນປະມານ 4 ໂມງ. ຕ້ອງເລັ່ງເວລາທຳໃຈ. ວິວນີ້ງາມ ຊິບໍ່ເຫັນ ງາມ. ໂອ້ໂຫ ເຂົາເຈົ້າມາຊຸອອກແລ້ວເນາະ ຕອນມານີ້ຂີ້ດິນຖົມແຖວນີ້ເຕັມ. ເອີ ດິນເຈື່ອນເດ້ ເຂົາເຈົ້າຊຸໄປໄວ້ຫັ້ນ. ບ່ອນນີ້ເນາະ ງາມເນາະ ຕອນມາຫັ້ນແຫຼະ ຢູ່ນີ້ແຫຼະທຸກຄົນ ທີ່ເຮົາມາແລ້ວໂສ້ລົດເຮົາຍານຫັ້ນນະ. ເອີ ເສັ້ນໂຕນີ້ແຫຼະ ລົງຄ້ອຍໂຕນີ້ແຫຼະ ຂຶ້ນຄ້ອຍຂຶ້ນ ເອີ ຂຶ້ນພູໂຕນີ້ແຫຼະ. ແລ້ວຕອນລົງນີ້ນະມັນສະບາຍ ຕອນຂຶ້ນນັ້ນນີ້ ຂຶ້ນຍາກແທ້ຍາກວ່າ. ນີ້ ນີ້ເດ້ ບ່ອນນີ້ແຫຼະ ເຮົາພາກັນໄດ້ໂອ່ງກັບຫັ້ນນະ. ເອີ ຈື່ ບໍ່ແມ່ນຫຍັງດອກ ມັນມີເຄື່ອງຢູ່ແຄມຕາຝັ່ງ. ຈັ່ງໜຶ່ງກໍບໍ່ລອດ. ທຸກຄົນ ທາງໜ້ານີ້ມີດ່ານເນາະທຸກຄົນເນາະ ທາງໜ້ານີ້ມີດ່ານ ມີດ່ານຕຳຫຼວດ. ລອດ ປາດໂທ້ ລອດເສີຍ ລົດທາງໜ້າເນາະ. ກໍຄືເພິ່ນລັດລົດໃຫຍ່ກ່ອນຫັ້ນນະ ໂອ້ ລອດເສີຍ. ຄັນເພິ່ນບໍ່ໃຫ້ລົດໃຫຍ່ບໍ່ມາກ່ອນລະແມ່ນຮຽບຮ້ອຍ. ທຸກຄົນ ຕອນນີ້ກໍຄືເຮົາຂີ່ລົດມາໄດ້ສັກພັກໃຫຍ່ໆແລ້ວເນາະທຸກຄົນເນາະ ແລ້ວກໍອີກປະມານຈັກກິໂລກໍ 60 ກາຍເຄິ່ງແລ້ວ ກາຍເຄິ່ງແລ້ວ 69 ຕາມຫຼັກນີ້ບອກແມ່ນ 69 ຕາມ Google Map ບອກນະ 74 ຈຶ່ງຊິຮອດນະຄອນຫຼວງເນາະ. ແຕ່ໜ້າຈະຄືໂຕນີ້ແຫຼະ ຕາມຫຼັກອັນນີ້ແຫຼະ ເພາະວ່າ Google Map ຈັກມັນໄປປັກຢູ່ຈຸດໃດຂອງວຽງຈັນ. ແມ່ນ ແມ່ນ ແມ່ນ. ໂອ້ ລົດນີ້ ອຸ້ຍ ຈອດລໍ ທາງເສັ້ນນີ້ນະ ລົດຂັບໄວໆ ແມ່ນ ເນາະ ລົດບັນທຸກກໍຫຼາຍອີກມື້ນີ້ນະ. ມັນເສັ້ນດີເດ້ ບໍ່ແມ່ນຫຍັງດອກ ທາງດີ ທາງມັນດີ. ທາງດີ ແລ້ວບັດນີ້ແລ້ວມັນອັນແບບ ບໍ່ມີລົດທ່ຽວຫຼາຍແດ່ຈັ່ງຊີ້ນະ ບໍ່ຄືບ້ານເຮົາ ລົດອັນແບບລົດໃຫຍ່ທ່ຽວດຸບ້ານເຮົານະ. ແລ້ວອັນນີ້ກໍມີທ່ຽວ ແຕ່ວ່າບໍ່ໄດ້ຫຼາຍ. ແມ່ນ ມື້ນີ້ຊິມາສຳພາດນ້ອງລີເນາະ ຈາກການເດີນທາງມາມື້ກີ້ນີ້ ແລ້ວເຮົາມາເຈີດ່ານເນາະ ເປັນຈັ່ງໃດຄວາມຮູ້ສຶກ? ປ້າດ ທຳອິດຫັ້ນນະ ຕຽມໃຈມາໄວ້ລະ ແລ້ວກໍຕຽມ ຕຽມເງິນ ຕຽມເງິນແທ້ ເວົ້າຕາມຕົງເລີຍ ຕຽມເງິນ ແລ້ວກໍຕຽມໃຈມາໄວ້ລະ. ນະວິນາທີທີ່ຂີ່ຜ່ານດ່ານຫັ້ນ ໂອ້ ໃຈຕົກໄປຢູ່ຕາຕຸ່ມພຸ້ນແຫຼະ. ປ້າ ກູຈົນຄໍແຫ້ງເອີຍ ຈົນແວ່ກິນນ້ຳກາຍດ່ານວ່າ ພຸດໂທນະໂມ ພຸດໂທນະໂມ ຢູ່ນັ້ນແຫຼະເນາະ. ຮູ້ສຶກວ່າເຮົາອັນແບບ ເຮົາໂຊກດີຍ້ອນວ່າ ມີລົດ ຕຳຫຼວດເພິ່ນລັດລົດ ລົດໃຫຍ່ ລົດບັນທຸກ ລົດບັນທຸກໃຫຍ່ໆມາກ່ອນເຮົາ ຖ້າຫາກມີແຕ່ເຮົາພຽວໆນີ້ຈັ່ງໃດກໍບໍ່ລອດ. ໂຊກດີ ແຕ່ວ່າລົດບັນທຸກ ລົດໃຫຍ່ ລົດອີ່ຫຍັງຫຼາຍໆ ລົດຫັ້ນແຫຼະ ເພິ່ນລັດໄວ້ຫັ້ນປະມານສາມສີ່ຄັນນີ້ແຫຼະເນາະ. ແລ້ວບັດນີ້ບໍ່ມີຕຳຫຼວດສັງເກດເບິ່ງເຮົາ ປະມານນີ້ຊະ. ມີສອງຄົນນັ່ງຢູ່ທາງຟາກເຮົາ ແລະອີກສອງຄົນນັ່ງຢູ່ຟາກນັ້ນ ເຂົາກໍໄດ້ແຕ່ແນມຫັ້ນນະ ເພາະວ່າ ຖືວ່າໂຊກດີໄປເນາະ. ເພາະວ່າເຂົາກວດເອົາລົດໃຫຍ່ກ່ອນຫັ້ນນະ. ດຽວຍັງອີກດ່ານໜຶ່ງທຸກຄົນ ກໍໃກ້ຊິຮອດລະທຸກຄົນ ດ່ານນີ້ນະ. ດ່ານນີ້ ຂໍໃຫ້ຢ່າເປັນຫຍັງເນາະ. ຮູ້ບໍ່ ອັນຕອນຊິຮອດດ່ານກໍວ່າຈັ່ງໃດ ນະໂມພຸດໂທບັງ ນະໂມພຸດໂທບັງ. ກູບໍ່ໄດ້ວ່າອັນເດີ ກູເວົ້າໄປໝົດເລີຍນະ. ກູບໍ່ໄດ້ວ່າອັນເດີ ກໍທຳໃຈລະ ຖ້າຊິຖືກກໍຖືກ. ບໍ່ໄດ້ວ່າ. ທຸກຄົນກໍອາດຈະຖາມເນາະວ່າເປັນຫຍັງຕ້ອງຢ້ານ ເພາະວ່າກໍຄືຕອນມາເນາະທຸກຄົນເນາະ ມັນເປັນດ່ານທີ່ດ່ານໃນເມືອງເນາະທຸກຄົນເນາະ ດ່ານໃນເມືອງມັນຂາອອກຫັ້ນນະ ເຂົາກໍຊິຮູ້ວ່າເຮົາເປັນຄົນໃນເມືອງຢູ່ແລ້ວ ຈັ່ງຊີ້ກໍບໍ່ໄດ້ກວດ. ແຕ່ອັນນີ້ເຮົາເປັນຂາເຂົ້າເມືອງຈັ່ງຊີ້ນະ ດ່ານໂຕນີ້ນະທຸກຄົນ ມັນຂາເຂົ້າເມືອງ ເຂົາຈັ່ງໃດເຂົາກໍຕ້ອງຊິຕວດຈັ່ງຊີ້ນະ ເພາະວ່າເຂົາເຈົ້າກໍບໍ່ຮູ້ວ່າເປັນຄົນມາແຕ່ທາງຖິ່ນໃດຈັ່ງຊີ້ນະ ເຂົາຕ້ອງວ່າຊິເຂົ້າເມືອງ ເຂົາຈະຕ້ອງຕວດຄົນອອກຄົນເຂົ້າ. ມັນກໍເລີຍສ່ຽງ. ລົດເຮົາ ອັນນີ້ກໍເປັນຄວາມຜິດຂອງເຮົາເອງເນາະ. ເຮົາກໍບໍ່ໄດ້ຖືກໃດ ເຮົາກໍຜິດ ລົດເຮົາ ເຮົາຈຶ່ງຢ້ານ ອັນໜັງສືມັນໝົດທຸກຄົນ ປະເດັນຫັ້ນນະ ກໍເລີຍວ່າຢ້ານຫັ້ນນະ. ກໍເຮົາກໍຜິດແດ່ຫັ້ນແຫຼະເນາະ. ເຮົາກໍຜິດ ເຮົາກໍບໍ່ໄດ້ວ່າເຮົາຖືກເດ້. ຕຳຫຼວດມາເບິ່ງຄລິບນີ້ເຕັມຊະ ແນະນຳຈັບຮອດເຮືອນ. ຕາຍ. ເພິ່ນເຮັດ ເພິ່ນກໍປະຕິບັດຕາມໜ້າທີ່ຫັ້ນແຫຼະ ເພາະວ່າມັນຢູ່ເຂດຊາຍແດນ ມັນຊິມັກມີແບບອັນ ຄົນລັກລອບ ຄົນລັກເອົາລົດຂ້າມມາແບບຜິດກົດໝາຍຊີ້ນະ. ແລ້ວລົດຢູ່ລາວເຮົາມັກເສຍທຸກຄົນ ກ່ອນຊິວ່າເພິ່ນຊິມັກກວດລົດຫັ້ນນະ. ແຕ່ວ່າຢູ່ໄທແມ່ນເນາະ ແບບບໍ່ແປກເລີຍເນາະ. ຢູ່ໄທແບບຈອດລົດໄວ້ຂ້າມຄືນ ເອົາກະແຈປັກໄວ້ຍັງບົກໜຶ່ງ. ດຽວເຮົາກໍຊິອອກເດີນທາງກັນເນາະທຸກຄົນ ເພາະວ່າຄັນເຮົາເວົ້າຍາວໄປກໍມັນ ກໍຍາວ ແມ່ນບໍ່ ມັນຊິນານຮອດ ມັນຊິຄ່ຳສອງຮອດ. ເວົ້າຍາວກໍຍາວ ເຮົາເປັນຄົນລົມຍາວ. ລົດກໍຫຼາຍເດ້ມື້ນີ້ນະ ລົດມັນຫຼາຍ ຢ້ານເດ້. ທຸກຄົນ ໄປເຈີກັນຢູ່ທີ່ນະຄອນ ເຮົາກໍຊິອັບເດດສະຖານະການໃຫ້ທຸກຄົນເບິ່ງແຕ່ລະໄລຍະ ແຕ່ລະໄລຍະເບິ່ງເນາະ. ແລ້ວກະເຮົາກໍຊິຟ້າວອອກເມືອ ເພາະວ່າຕອນນີ້ກໍ 3 ໂມງແລ້ວ ຝົນກໍຄືຊິຕົກ ຢ້ານຄ່ຳໄປຮອດວຽງຈັນກໍໄດ້ເນາະ ໃຫ້ທຸກຄົນ. ລາວຊິເຂົ້ານີ້ຫວາເຮືອນ. ມາໃກ້ໆ ມາໃກ້ໆ ຈັບດັງໆ ບໍ່ໄດ້ຍິນ. ຮ້ານສ້ອມແປງລົດ ເຂົາບໍ່ຢູ່ ມີຮ້ານດຽວທີ່ເຂົາກໍໄປຫາລາວ ຈະໃຫ້ລາວໄປແປງໄດນ້ຳໃຫ້ ດີກວ່າ ເປັນໄດ ເປັນໄດ ຕ້ອງໄປບ້ານນີ້ນະ ບ້ານນີ້ມີສອງຮ້ານ. ທຸກຄົນ ຫຼັງຈາກທີ່ເຮົາອັບເດດຖາມຄວາມຮູ້ສຶກລະຫວ່າງທາງມາທີ່ເຈີຫຍັງຕໍ່ຫຍັງນະທຸກຄົນ ລະເຮົາກໍພາກັນມາພັກ ຫຼຸດໆ ແລ້ວກໍພັກຢູ່ນີ້ເນາະ. ແລ້ວບັດນີ້ນະ ຕອນລະເຮົາຖ່າຍຄລິບແລ້ວ ເຮົາກໍຄືຊິພາກັນເດີນທາງຕໍ່ຊີ້ນະ ແຕ່ປານນີ້ເຮົາຍັງບໍ່ໄດ້ໄປເນາະທຸກຄົນເນາະ ຊິຮອດ 30 ນາທີລະ. ຕອນແລກຫັ້ນນະ ຢາກຄືແບບເມືອໄດ້ໄວ ລະເອົາໄປເອົາມານະ ເມືອບໍ່ໄດ້ຊ້ຳທຸກຄົນ ລົດນ້ອງລີຫັ້ນນະຕິດບໍ່ໄດ້ອີກແລ້ວພີ່ນ້ອງ. ເອົາ ຊິເອົາລົດ ເອົາເມືອ ເອົາລົດຂຶ້ນລົດເລີຍ. ໂອ້ ເອົາທຸກຄົນ ດຽວໄປເບິ່ງຊ່ອງນ້ອງລີເດີ ຄືຕອນແລກຊິພາກັນເມືອ ບໍ່ໄດ້ເມືອຊ້ຳບັດນີ້ນະ. ຮ້ານແປງ ຫຼືວ່າເຮົາຊິດຶງໄປວະ? ຍົກໄປວະ? ຍົກໄປ. ຜູ້ໃດຊິຍົກລ້ອນ? ເອົ້າ ລາວຍົກຊ່ວຍ ກະເບິ່ງ ຖ້າບໍ່ລ້ອນເຮົາກະ ອັນໄຫນອະ? ໂອ້ ເຈີ ໂດນແລ້ວ ຕອນລູກສາວຕົວໜຶ່ງ ພວກລູກຕົວນີ້ວະ ເຈີພໍ່ເພິ່ນມາ ມາເປັນເຂີຍຢູ່ນີ້ຕິເນາະ? ໂອ້ ຍົກຂວາງ ເອົາທາງໜ້າເນາະ. ອແລ້ວ ໄດ້ເມືອແລ້ວ ນ້ອງລີນະ ໄດ້ເມືອແລ້ວ. ໂຄດດີໃຈເລີຍເນາະ ໃນທີ່ສຸດເຮົາກໍໄດ້ຄົນມາຊ່ວຍ ເອົາລົດນ້ອງລີຂຶ້ນໄປສ້ອມໃຫ້ເນາະ ເພິ່ນ ເພາະວ່າທາງຫຼັງນີ້ນະທຸກຄົນ ໝູ່ບ້ານທາງຫຼັງທີ່ເຮົາກາຍມາຫັ້ນນະ ມັນມີຮ້ານສ້ອມແປງແຕ່ຮ້ານດຽວ ແຕ່ວ່າຮ້ານເພິ່ນປິດ ເພິ່ນກໍເລີຍອຸດສ່າເອົາລົດຂຶ້ນ ລົດຕອກ ໆ ແມ່ນ ລົດຕອກໆ ໄປສ້ອມໃຫ້ຢູ່ຂ້າງໜ້າ ຢູ່ໝູ່ບ້ານອີກໝູ່ບ້ານໜຶ່ງ ກໍຖືວ່າ ຕອນແລກເຮົາບໍ່ໄດ້ຂໍຄວາມຊ່ວຍເຫຼືອຈາກເພິ່ນເດ້ທຸກຄົນ ແຕ່ເຮົາຂໍ ແຕ່ວ່າຖາມເພິ່ນວ່າມີຮ້ານສ້ອມແປງບໍ່ ແລ້ວເພິ່ນຫັ້ນນະໃຫ້ຄວາມຊ່ວຍເຫຼືອເຮົາ ແບບວ່າ ເອົາຂຶ້ນເລີຍ ຂຶ້ນເລີຍ ເອົາໄປນຳພໍ່ນີ້ເລີຍ ເພິ່ນວ່ານະ ພໍ່ຈະແກ່ໄປໃຫ້ ເພິ່ນວ່າ ເພິ່ນເປັນຄົນໄທເດີພີ່ນ້ອງເດີເນາະ ເພິ່ນມາແຕ່ງງານຢູ່ນີ້ ເພິ່ນວ່ານັ້ນເນາະ ແມ່ນ ແລ້ວເພິ່ນເປັນຄົນໄທມາ ເປັນເຂີຍລາວ ເປັນເຂີຍລາວ ເຂີຍລາວ ປ້າ ເພິ່ນໃຈດີແຮງພີ່ນ້ອງ ໄປ ດຽວເຮົາກໍຊິນຳນ້ອງລີໄປເນາະ ໄປ ມື້ນີ້ວ່າຊິເມືອແຕ່ວີແຕ່ວິນວ່າຊັ້ນ ຈັ່ງໃດກໍບໍ່ຮອດຄືເກົ່າ ເດິກໆ ພຸ້ນແຫຼະ ບໍ່ມີຮອດພຸ້ນ ໄປທຸກຄົນ. ແລ້ວບັດນີ້ຂີ່ມາພີ້ ມາຮອດພີ້ນະ ເມືອງວັງ ອັນບ້ານວັງ ອັນແຖວໆ ອັນພີ້ ຈັກລືມລະ ເມືອງ ວັງ ບ້ານວັງ ເມືອງໝື່ນ ເມືອງໝື່ນ ບ້ານວັງ ຍັງບໍ່ກາຍແລ້ວຕິ ເມືອງໝື່ນນະ ເມືອງໝື່ນແຖວໆ ນີ້ແຫຼະ ອັນນີ້ຂຶ້ນກັບສັງທອງຕິບໍ ແລ້ວລົດຕິດບໍ່ໄດ້ ພາກັນມາຈອດແລ້ວລົດຕິດບໍ່ໄດ້ ຕອນນີ້ແມ່ໂທມາເປັນຫ່ວງເນາະທຸກຄົນເນາະ ຢ້ານເຮົາກັບບ້ານ ຢ້ານເຮົາກັບຮອດວຽງຄ່ຳ ແຕ່ກໍຊິໄດ້ຄ່ຳຫັ້ນແຫຼະເນາະທຸກຄົນເນາະ ເພາະວ່າເຮົາກໍບໍ່ໄດ້ຢາກໃຫ້ເກີດເດ້ ແຕ່ມັນເກີດ. ເອົາ ດຽວຊິນຳມັນໄປກ່ອນ ຕອນນີ້ເຂົາເຈົ້າມາຊ່ວຍລັດທາງເພິ່ນ ລັດທາງເພິ່ນ ແລ້ວເພິ່ນວ່າ ຂໍຖາມ ຂໍຖາມວ່າມີຮ້ານສ້ອມແປງບໍ່ ແລ້ວເພິ່ນຊ່ວຍເອົາຂຶ້ນລົດອີແຕນມາເລີຍ ໄປແປງຢູ່ບ້ານອີກບ້ານໜຶ່ງ. ເທົ່ານີ້ກ່ອນລະເດີ ຊິໄປນຳເບິ່ງກ່ອນ. ເອົາ ເທົ່ານີ້ແຫຼະ ບາຍບາຍ ບໍ່ຕ້ອງເປັນຫ່ວງເດີ ຮອດເຮືອນຢູ່ດອກ. ໂດຍ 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 ເອົາ ບາຍບາຍ ໂດຍ ໂດຍ. ແມ່ໂທມາເປັນຫ່ວງແຮງວ່າລູກສາວຫັ້ນນະຮອດຢູ່ຊິເດີແລ້ວ ຮອດລະບໍ່ເນາະ ເພາະວ່ານ້ອງແຟດອອກມາແຕ່ວຽງ ອອກມາແຕ່ ຝັ່ງໄທ ດ່ານຝັ່ງໄທ ພຸ້ນກໍ 10 ໂມງເນາະ ແຕ່ທາງພຸ້ນນະ 10 ໂມງເນາະ ແມ່ໂທມາຖາມວ່າ ຊິອອກເມືອແລ້ວຫັ້ນນະ ແຕ່ 10 ໂມງຫັ້ນນະ ຄິດວ່າຮອດວຽງແລ້ວ ຄິດວ່າຮອດແລ້ວຈັ່ງຊີ້ນະ ເພາະວ່າຕອນເຮົາມາກໍປະມານ 3 ໂມງປາຍເນາະ ເຮົາຮອດທາງ ເຮົາຮອດ ເຮົາຂ້າມດ່ານທາງນັ້ນນະ. ໂອເຄທຸກຄົນ ດຽວເຮົາຊິໄປນຳເບິ່ງນ້ອງລີກ່ອນເນາະ ຄືແບບຄລິບນີ້ອີຫຼາກອີເຫຼືອແຮງ ປະສົບການຄັ້ງຍິ່ງໃຫຍ່ ແມ່ນ ທັງຣີວິວ ເຮົາປະສົມປະສານເລີຍນະ ຄລິບນີ້ ທັງຣີວິວ ທັງຊ່ວຍ ມີການຊ່ວຍເຫຼືອ ແລ້ວກໍມີທັງປະທັບໃຈເນາະ ປະສົບໄພກໍມີ ປະສົບໄພຂອງແທ້. ຄັນເຮົາຮູ້ວ່າເປັນຈັ່ງຊີ້ ເຮົາກໍບໍ່ຈອດດອກເນາະ. ໄປ ບັດນີ້ບໍ່ຕ້ອງຈອດແລ້ວບັດນີ້ນະ ຕອນເຮົາອຸ້ມຊື່ໆຕິບໍ. ປ້າ ທຸກຄົນ ຄັນວ່າເຮົາແກ່ລົດມານຳກັນນະ ກໍຄືຊິແບບ ອີຫຼາກອີເຫຼືອເດີ ໄກເຕີບ ບໍ່ແມ່ນວ່າໃກ້ໆໄດ໋ ອີກໝູ່ບ້ານຕໍ່ມານະ ໝູ່ບ້ານຖັດມານະ ກໍຄືແບບໄກເຕີບເລີຍແຫຼະ. ແຕ່ຕອນນີ້ນ້ອງລີນະຂີ່ລົດນຳເພິ່ນຢູ່ ເຮົານຳກົ້ນນ້ອງລີມານະ ເຮົາຄິດວ່າແບບໃກ້ຊິຮອດໝູ່ບ້ານແລ້ວເນາະ ແຕ່ວ່າ ປ້າ ຂີ່ມາບັກໄກໆ ກ່ອນຊິຮອດໝູ່ບ້ານນະ ໂອ້ ໂຫດມາກ. ຕອນນີ້ຊິຮອດ 4 ໂມງແລ້ວ ເຮົາຍັງຢູ່ແຖວນີ້. ທຸກຄົນ ຕອນນີ້ເຮົາກໍຄືພາກັນມາແປງລົດນ້ອງລີເນາະ ຕອນນີ້ລົດນ້ອງລີກໍຄືກຳລັງແປງຢູ່ ແລ້ວກໍຄືເພິ່ນວ່າໝໍ້ໄຟອີ່ຫຍັງສັກຢ່າງນີ້ແຫຼະ ໝໍ້ໄຟມັນແບບຕາຍຢູ່ຂ້າງໃນຫັ້ນນະ ມັນເປັນຫຼາຍອັນໂພດ ແບບຮັກສາບໍ່ໄດ້ຊະວ່າຊີ້ຊະທຸກຄົນ. ແລ້ວບັດນີ້ເພິ່ນຫັ້ນນະວ່າ ຖ້າຢາກໄດ້ແບບເລັ່ງດ່ວນຫັ້ນນະ ມັນກໍຄືຊິແປງໃຫ້ບໍ່ໄດ້ ຖ້າແບບຢາກໄດ້ແບບເລັ່ງດ່ວນຫັ້ນນະ ເພິ່ນຫັ້ນນະບໍ່ສາມາດແປງໃຫ້ໄດ້ ແຕ່ວ່າຖ້າແບບວ່າຢາກໄດ້ ຢາກຄືແປງຫັ້ນນະ ກໍປະມານໃຫ້ເວລາຊ່າງປະມານ 2 ຫາ 3 ມື້ຊິແປງໃຫ້ໄດ້. ແລ້ວບັດນີ້ນະທຸກຄົນ ມັນກໍເປັນເວລາ 4 ໂມງ 4 ໂມງ 45 ແລ້ວທຸກຄົນ. ເທົ່າໃດດີ? ແລ້ວຕອນນີ້ເນາະ ເຮົາກໍຄືພາກັນຊິເໝົາລົດໄປເນາະທຸກຄົນເນາະ ລົດໂດຍສານ ຊິພາກັນເໝົາລົດໂດຍສານ ແລ້ວບັດນີ້ກໍຄືເພິ່ນຮ້ອງ 750,000. ຄົນລະເທົ່າໃດເກາະ? ຄົນລະ 150,000 ຄົນລະແສນໄດ້ປະ? ຕາມຊ່ວຍເຮົາຫັ້ນນະ ຄົນລະແສນໄດ້ບໍ່? ຕອນນີ້ກຳລັງຕໍ່ລາຄາກັນຢູ່ ເພາະວ່າເພິ່ນທາງຮ້ານນີ້ ເພິ່ນທາງຮ້ານນີ້ຫັ້ນລະແມ່ນເພິ່ນຕິດຕໍ່ໃຫ້ ຊິຕໍ່ລາຄາກໍຕໍ່ບໍ່ໄດ້ທຸກຄົນ ເພາະວ່າເຮົາເອົາແບບເລັ່ງດ່ວນເນາະ ເພິ່ນກະ ຄັນວ່າເຮົາບໍ່ໄປ ເພິ່ນກະບໍ່ແຄຈັ່ງຊີ້ແຫຼະ ແລ້ວເພິ່ນກໍຕ້ອງໄດ້ຮ້ອງຫັ້ນນະ. ຮະ ດຽວເຮົາຊິໄປລົມກັນກ່ອນ ເພາະວ່າຕອນນີ້ຍັງຄືຕົກລົງປົງໃຈກັນບໍ່ໄດ້ທຸກຄົນ. ຮະ ຊິເຮັດຈັ່ງໃດ? ຕອນເຊົ້າອະ ຍັງວ່າຍັງຄິດຢູ່ ເຮົາພັດຄ່ຳລະ ຊິເໝົາ ຄັນຊິຈ່າຍເອງເນາະ ຄັນວ່ານອນ ຄັນວ່ານອນ ລົດມັນກໍຊິແປງບໍ່ໄດ້ຄືເກົ່າ. ແຕ່ມັນມີຄ່າສ່ຳກັນ ມັນນອນ ມັນກະອັນນັ້ນຢູ່ ມັນກະສະບາຍຢູ່ບ່ອນທີ່ອັນ ຝາກລົດຜູ້ຂັບລົດຫັ້ນນະ ມັນກະສ່ຳກັນຫັ້ນແຫຼະແທ້. ແມ່ພໍ່ເພິ່ນພໍດີມາເຈີ ແປງບໍ່ໄດ້ ລົດມາຟ້າວ. ເພິ່ນມີລົດບໍ່ນີ້? ເພິ່ນມີຊິເໝົາເພິ່ນນີ້ນະ. ໄປ ລົງເພິ່ນຢູ່ ເພາະຕອນແລກກໍຄືເຮົາໄປບໍ່ໄດ້ ເຮົາຊິໄປນຳກັນ. ເຂົາເຈົ້າວ່າແປງບໍ່ໄດ້ ເຂົາເຈົ້າບໍ່ມີອາໄຫຼ່. ຮ້ານນັ້ນນະ ຮະ ຮ້ານนู้ນນະ ຮ້ານนู้ນກໍ ຄືຊິບໍ່ໄດ້ດອກ ບໍ່ໄດ້ເໝືອນກັນ. ມັນບໍ່ໄດ້. ເຈົ້າຈະທຳທີ່ໃດ? ເຈົ້າຈະທຳທີ່ໃດ? ເຈົ້າລູກຈະທຳທີ່ໃດ? ຊິເໝົາລົດ ໄປ ພໍ່ມີຄົນຮູ້ຈັກຢູ່ບໍ່? ມັນກໍມີຢູ່ ແຕ່ວ່າມັນຄ່ອນຂ້າງແພງ. ໄປວ່າກັນເດີ ເລື່ອງແພງນະ. ພໍ່ບໍ່ມີຄົນຮູ້ຈັກ. ພໍ່ເອົາຂ້າມໄປໄທແລ້ວ. ລົດພໍ່ເອົາຂ້າມໄປໄທແລ້ວ. ເຮົາໄປອັນ ຂີ່ລົດໄປຖາມເລີຍນະ ຮ້ານອັນເຮືອນຜູ້ໃດທີ່ແບບມີ ມີລົດໃຫຍ່ເນາະ ຄືຮ້ານເຮືອນນັ້ນນະ. ລອງເບິ່ງບໍ່? ເພິ່ນຊິໄປບໍ່? ຂໍຄວາມຊ່ວຍເຫຼືອເດ້ ໄປສົ່ງເຮົາຢູ່ວຽງຈັນໄດ້ບໍ່ ຈັ່ງຊີ້ ລົດເຮົາແບບມັນໄປບໍ່ໄດ້. ທຸກຄົນ ຕອນແລກເຮົາວ່າຊິພາກັນເໝົາເນາະ ຕອນແລກເຮົາວ່າຊິພາກັນເໝົາລົດ ແລ້ວຊິໃຫ້ແບບລົດຜູ້ໂດຍສານຫັ້ນແຫຼະ ທີ່ເພິ່ນທ່ຽວຮັບສົ່ງຄົນໄປອັນ ເຂົ້າໃນເມືອງຈັ່ງຊີ້ນະ ແລ້ວເພິ່ນຊິເອົາ 850,000 ແລ້ວຕອນແລກເຮົາກະ ທຳອິດວ່າເພິ່ນຄິດວ່າເພິ່ນຢູ່ນີ້ ອັນນີ້ຈັກຫຍັງ. ແລ້ວບັດນີ້ຫັ້ນນະ ເອົາໄປເອົາມາ ແລ້ວເພິ່ນມາຕອບເຮົາວ່າ ເພິ່ນຫັ້ນນະ ຕອນແລກເຮົາວ່າຊິແບບລອງລົມກັນເບິ່ງວ່າເພິ່ນມາຫັ້ນນະ ວ່າເປັນຈັ່ງໃດ. ແລ້ວບັດນີ້ລະເພິ່ນຫັ້ນມາຕອບວ່າ ເພິ່ນຍັງໄປຂາຍເຄື່ອງຢູ່ໃສວະ ນ້ຳຈອກນ້ຳຈັງອີ່ຫຍັງຊີ້ແຫຼະ. ເຂົາວ່າ ອູ້ ຢູ່ພຸ້ນກໍໄກເຕີບວ່າຊັ້ນ. ແລ້ວຊົ່ວເພິ່ນຊິມາຫາເຮົາ ແລ້ວມາຮອດເຮົາມັນກໍຄ່ຳແລ້ວຈັ່ງຊີ້ນະ ແລ້ວເຮົາຊິເດີນທາງຕໍ່ນຳ ເຮົາກໍເມື່ອຍ ມັນຄ່ຳແລ້ວນະເນາະ. ແລ້ວເຮົາກໍເລີຍວ່າຍັງຕັດສິນໃຈບໍ່ໄດ້ ເພາະວ່າລົດຄັນນັ້ນກໍຄືເພິ່ນບໍ່ມາເອົາແລ້ວ ບໍ່ມາເອົາເຮົາໄປແລ້ວ. ໂອ້ ຝົນ ຝົນແທ້ຫວາ? ໄປ ເຮັດຄືວ່າແຫຼະ ເອົາລົດຈັກລອງໄປຖາມເບິ່ງ. ອັນລົດເຮົາເຂົາເຈົ້າແປງບໍ່ໄດ້ນະ ມັນຕ້ອງໄດ້ເອົາໄປນະຄອນຫຼວງ. ບອກເຂົາບໍ່ມີ ບໍ່ມີ ສ່ວນຫຼາຍເຂົາເຈົ້າບໍ່ໄດ້ແກ່ ມີແຕ່ລົດສ່ວນໂຕເຂົາເຈົ້າແຫຼະ ມີແຕ່ວ່າໂທຫາພວກກັນ ເຂົາເຈົ້າແກ່ພຸ້ນແຫຼະ. ລົດໂທຫາເພິ່ນແກ່ ເພິ່ນກໍພຸ້ນຍັງບໍ່ມາ. ບໍ່ຮູ້ບໍ່ ອັນນີ້ມີ ສ່ວນຫຼາຍບ້ານນີ້ມີແຕ່ລົດສ່ວນໂຕ ມີແຕ່ລົດນັ້ນ. ອໍ ລອງກວກໆເບິ່ງເດ້ ເພິ່ນບໍ່ຈອດບໍ່? ໂອ້ຍ ເພິ່ນບໍ່ຈອດແທ້. ລົດໂດຍສານເດ້ລະ ຄົນຈົນເຕັມຢູ່ນັ້ນນະ. ຖ້າຄົນເຕັມເຂົາກໍບໍ່ເອົາຢູ່ແລ້ວ. ໝົດທາງເຮົາຊິແກ່ເອົາຫວາ ມັນຊິຈ້າງ ມັນກໍບໍ່ມີຄົນ. ຄັນແກ່ນີ້ໄກເດ້ ຂະໜາດເຮົາມາ 30 ນີ້ຍັງສ່ຳນີ້ ຈັ່ງໃດລະ? ຊິນອນມັນກໍບໍ່ມີຫ້ອງຊິນອນນະ ເບິ່ງຊົງ. ໂອ້ຍ ເມື່ອຍນຳເດ້. ຄັນແກ່ ແກ່ເດີ. ຊິໄດ້ບໍ່ແກ່? ຫັ້ນແຫຼະ ມັນໄກຢູ່ບ່ອນນີ້ແຫຼະ ເພາະມັນມີເຄື່ອງ. ໄປລອງຂຶ້ນເບິ່ງນີ້ເບິ່ງດູ ຫ້ອງການບ້ານແທ້ບໍ່? ຄັນຫ້ອງການບ້ານເຮົາກໍຖາມເພິ່ນ. ໂອ້ຍ ຄັນຫ້ອງການບ້ານເຂົາກໍປິດຄືເກົ່າ ໝົດໂມງລະ. ໄດ້ມີທາງເລືອກເຮົາຫັ້ນນະ. ແຕ່ແຖວນີ້ບໍ່ມີບ້ານພັກ. ອຸ້ຍ ແມ່ນ. ທາງໜ້າພຸ້ນອີກ 5 ກິໂລມີບ້ານພັກ. ທຸກຄົນ ຕອນນີ້ເຮົາກໍໄດ້ໄປອັນເຊາະລົດແລ້ວເນາະທຸກຄົນເນາະ ກໍຄືຕອນນີ້ຫັ້ນນະ ເຮົາໄດ້ລົດທີ່ເພິ່ນຊິມາແກ່ໃຫ້ເຮົາຫັ້ນນະ ເປັນລົດວີໂກ້ເນາະ ເປັນລົດວີໂກ້ ເພິ່ນຊິເອົານຳເຮົາລ້ານໜຶ່ງ. ຕອນທີແລກຫັ້ນວ່າ ອັນລົດຜູ້ໂດຍສານຊິເອົານຳເຮົາຫັ້ນ 850,000 ນະ ເພິ່ນບໍ່ມາແລ້ວ ເພິ່ນບໍ່ມາແລ້ວ ແລ້ວບັດນີ້ເຮົາຕ້ອງໄດ້ໄປເຊາະລົດອີກຄັນໜຶ່ງຫັ້ນນະ. ເພາະວ່າເຮົາຕ້ອງໄດ້ໄປເຊາະລົດອີກຄັນໜຶ່ງ ແລ້ວເປັນລົດວີໂກ້ ເພິ່ນຮ້ອງເອົາລ້ານໜຶ່ງ ຕໍ່ກໍບໍ່ໄດ້ ແລ້ວເຮົາກໍໄດ້ຈຳໃຈເດ້ຫັ້ນນະທຸກຄົນ ເພາະວ່າຊິວ່າຈັ່ງໃດ ແບບ ມັນບໍ່ມີທາງເລືອກ ມັນບໍ່ມີທາງເລືອກອີ່ຫຼີຫັ້ນນະ. ບ້ານພັກແຖວນີ້ກໍບໍ່ມີ ສອງມາຕ້ອງໄດ້ ຄັນຊິມີບ້ານພັກກໍອີກ 5 ກິໂລແມັດ. ແມ່ນ ແລ້ວເຮົາກໍຄືຊິແບບ ມື້ກີ້ນີ້ເພິ່ນໄຕ່ຕາຫຼຽວ ເພິ່ນໄຕ່ຕາຫຼຽວຈອດແລ້ວໄດ້ຕອນລັດລົດເດ້ ຄືແບບ ໂອ້ຍ ລົດຄັນນີ້ຕ້ອງ ລົດກະປ໋ອງ ລົດກະປຸກ ອັນນີ້ ແມ່ນ ຫຼາຍຄັນໄດ໋ ແຕ່ວ່າອັນລັດມື້ກີ້ນີ້ລັດຄັນໜຶ່ງ ແຕ່ວ່າພໍດີເພິ່ນໄປແລ້ວ ພໍດີຫຼຽວເບິ່ງຫຼັງກະບະ ເພິ່ນພັດ ເພິ່ນເຮັດເປັນອັນນັ້ນນະ. ແລ້ວບັດນີ້ເຮົາກໍຄືຊິພາກັນເອົາລົດຂຶ້ນ ຕອນເຮົາເຊາະລົດແບບນີ້ນະ ບໍ່ເຫັນຈັ່ງໃດ ຄັນໃດກໍເຕັມ ເຕັມ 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 ແມ່ນ ຈັ່ງໃດ ແມ່ນ ເດ້ ແມ່ນ. ເອົາ ຈັ່ງໃດ ຄັນເຮົາລັດນີ້ເພິ່ນຊິບໍ່ເວົ້າອີ່ຫຍັງໃຫ້ຫວາ? ຫັ້ນແຫຼະ ແລ້ວເນື່ອງຈາກວ່າເຮົາກໍໄດ້ໄປລົມກັບເພິ່ນແລ້ວຫັ້ນນະ ກ່ອນຊິໄດ້ກໍບໍ່ງ່າຍ ທຸກຄົນ. ນີ້ ຄັນເຮົາລັດມື້ກີ້ນີ້ສອງຄັນກາຍໄປນະ ໜ້າຈະໄດ້ເດ້. ຈັ່ງໃດໄດ້ ລາວໄດ້ຕົກລົງກັບ ໄດ້ຕົກລົງກັບລາວແລ້ວເດ້. ຕອນກູຢືນລັດຫັ້ນນະ ເນື່ອງຈາກວ່າລົດຄັນໃດມັນກໍເຕັມ ມັນຈັ່ງບໍ່ຈອດເຮົາຫັ້ນນະ ແຕ່ວ່າສອງຄັນກາຍໄປນີ້ມັນບໍ່ເຕັມຈັກຄັນ. ເຂົາກໍໄຕ່ຕາຫຼຽວໃສ່ຢູ່ ແບບຊິຈອດເອົາເຮົາຢູ່ ແຕ່ວ່າເຫັນຫຼັງລົດເຂົາແລ້ວກໍເຂົາກໍໄປ. ຕອນແລກເພິ່ນວ່າຊິບໍ່ໄປໃດ໋ ເພາະວ່າເພິ່ນວ່າມັນຄ່ຳແລ້ວ ມັນໄປ ເປັນຄົນໄທອີກຈັ່ງຊີ້ນະທຸກຄົນ ໄມ່ໄປດອກ ມັນດຶກ ມັນ ໄມ່ຢາກຂັບລົດ ໄມ່ຢາກຂັບລົດຕອນດຶກວ່າຊັ້ນ ແລ້ວເຮົາກໍໄປອ້ອນວອນເພິ່ນວ່າ ນີ້ຫວາ ຄັນນີ້ຫວາ ເຮືອນຫຼັງນີ້ ຂໍໄດ້ບໍ່ ຢາກເມືອມື້ນີ້ແດ່ຫັ້ນນະ ອີກ 500 ອີກ 500 ຈັ່ງຊິຮອດມີບ້ານພັກ ຢູ່ແຖວນີ້ບໍ່ມີບ້ານ ອີກ 5 ກິໂລ ບໍ່ແມ່ນ 500 ແຖວນີ້ບໍ່ມີອີກວ່າຊັ້ນ. ຜູ້ໃດວ່າ ຖາມເພິ່ນວ່າ ຄັນຊິໄປພຸ້ນແຖວເຮົາລົດຕາຍກໍບໍ່ມີ ຕ້ອງໄປທາງໜ້າຢ່າງດຽວ. 5 ກິໂລກໍບໍ່ໄກ ຖ້າລາວບໍ່ໄປກໍ ອັນໃດກໍ ອັນໃດກໍສ່ຽງ. ໂອເຄທຸກຄົນ ຄືຄລິບນີ້ເນາະ ນ້ອງຢູ່ກັບວ່າຊິພາທຸກຄົນມາຣີວິວຖະໜົນຫົນທາງ. ຣີວິວແລ້ວເດ້ ຣີວິວເຖິງຊິກເນເຈີສຸດໆເລີຍນີ້. ເຫັນບໍ່ ເຫັນບໍ່ ລົດມັນ ລົດມັນໃດ ຕອນເຮົາເຊາະ ເຂົາບໍ່ເອົາ ເຂົາກໍບໍ່ໄດ້ໃຈດີປານນັ້ນນະ ບາງທີ ບາງເທື່ອເຮົາລັກເຂົາ ບາງທີເຂົາບໍ່ໄດ້ໄປນະຄອນຫຼວງນີ້ ກຳແພງນະຄອນ ແຕ່ວ່າມຸ່ງໜ້າໄປ ບໍ່ມາເນາະ ຈັກໜ້ອຍເພິ່ນເມືອແລ້ວມັນບໍ່ມີຜູ້ຍົກຊ່ວຍ. ແມ່ນ ຈັກໜ້ອຍອັນຜູ້ອັນນີ້ນະ ສອງອ້າຍນີ້ກໍໃຈດີ ເພິ່ນກະສຸດຄວາມສາມາດລະ ມາແປງ ເພິ່ນວ່າຄັນໄປທາງໜ້ານີ້ ມື້ກີ້ນີ້ໄດ້ຍິນເພິ່ນລົມກັນວ່າໄປທາງໜ້ານີ້ແປງໄດ້ຢູ່ ແຕ່ບໍ່ເຂົ້າໃຈວ່າເພິ່ນວ່າອີ່ຫຍັງ. ແປງມັນກະດົນ ແຕ່ຮ້ານລາວກະແປງໄດ້ ແຕ່ມັນກະໄດ້ໃຊ້ເວລາດົນແທ້ ຮ້ານລາວບໍ່ມີອາໄຫຼ່. ຮ້ານລາວໜ້າຈະແບບຫາກະຕັ້ງໃໝ່ ລະອາໄຫຼ່ຍັງບໍ່ຄົບ. ກໍບໍ່ໄດ້ຕັ້ງ ຮ້ານແບບແປງລະດັບໝູ່ບ້ານ ສ່ວນຫຼາຍເຂົາຈະແປງແຕ່ລົດອັນນີ້. ລົດເວັບຮ້ອຍ ລົດອັນນີ້ລະໄປຊິເດີກໍສະບາຍ. ຄັນເອົາໄປແປງຢູ່ໄທແມ່ໄດ້ໝົດໄດ໋ນີ້ນະ ເພາະເຫັນຢູ່ໄທສ່ວນຫຼາຍມີແຕ່ຂີ່ລົດແບບນີ້ແຫຼະ ແບບນີ້ ເກຍໂຕ້ແບບນີ້ແຫຼະ. ໂອເຄທຸກຄົນ ຈະເປັນຈັ່ງໃດ ດຽວເຮົາໄປອັບເດດຢູ່ເຮືອນໃຫ້ທຸກຄົນໄດ້ຟັງອີກເທື່ອໜຶ່ງເດີເນາະ. ຕອນນີ້ກໍຄືຊິຖ້າລົດເພິ່ນມາຮັບເອົາ ແລ້ວກໍຊິອອກເມືອບັດນັ້ນເນາະທຸກຄົນເນາະ. ແມ່ນ ກໍສາມາດໄປເບິ່ງຄລິບໄດ້ທີ່ຊ່ອງນ້ອງລີເນາະ ຊ່ອງນ້ອງລີສາວລາວລ່ອງຊານ. ຍັງບໍ່ມາ ປະສົບໄພຈິງໆ. ລະຫວ່າງທີ່ເຮົາເດີນທາງກັບນັ້ນເນາະທຸກຄົນ ສິ່ງທີ່ເຮົາບໍ່ຢາກໃຫ້ເກີດກໍເກີດຂຶ້ນ ທຳເອົານ້ອງລີເຖິງກັບຮ້ອງໄຫ້. ຈະເປັນເລື່ອງອະໄລນັ້ນ ລໍຕິດຕາມຮັບຊົມ EP ຕໍ່ໄປ ດຽວຈະມາເລົ່າໃຫ້ທຸກຄົນໄດ້ຟັງນະຄະ.